ນີ້ໆໆໆ ມື້ນີ້ເຮົາຢູ່ທີ່ບ້ານນາປອດໄດ໋ ມື້ນີ້. ສັງເກດງ່າຍໆວ່າເຫັນ ຄັນໝ່ອງໃດສາວງາມແລ້ວອາດຈະເຫັນຜູ້ນີ້ນະ. ສະຫວັດດີຄັບ. ສະບາຍດີອ້າຍ. ຈະໄດ້ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ອີ່ມ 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 ອີ່ມແລ້ວເນາະ. ມາກິນເຂົ້າກັບນ້ອງແອນ ສາວຜູ້ໄທບ້ານນາປອດ. ແມ່ນບໍ່? ຕຳເມນູ ຕຳ ເຮັດຫຍັງເກາະ ນ້ອງແອນ ເຮັດຫຍັງເກາະ? ຕຳເຂົ້າປຸ້ນໃສ່ກຸ້ງ. ຕຳເຂົ້າປຸ້ນໃສ່ກຸ້ງ ຝີມືຄັກ ຈົນຈຸກເລີຍຂ້ອຍ. ສະບາຍດີເດີລະ ແລ້ວໄຮ່ແລ້ວນາແລ້ວສະບາຍເນາະ. ໂດຍ. ນັ່ງລົມຜູ້ບ່າວແລ້ວບັດນີ້ ຜູ້ເຫັນ ອັນນີ້ລາວທ່ຽວມາຕະຫຼອດໄດ໋ນີ້ ຄັນເຫັນຜູ້ສາວງາມໆນີ້ເຫັນລາວໂລດ. ບໍ່ໃສ່ນີ້ຄົນລາວແທ້ໆຍັງບໍ່ຮູ້ ເພິ່ນຮູ້ເບິດ ຈຶ່ງໃສ່ຊຽນນະປະ. ເອົາ ທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີພີ່ໆນ້າໆທີ່ຕິດຕາມຮັບຊົມນະ. ມື້ນີ້ຂ້ອຍກໍໄດ້ມາຢູ່ທີ່ບ້ານນາປອດ ມາຖ່າຍວິຖີຊີວິດສາວຜູ້ໄທ. ມື້ນີ້ມາຫຼິ້ນມາແອ່ນຳນ້ອງແອນທຸກຄົນ. ນ້ອງແອນກໍອາຍຸຈັກປີແລ້ວລະ? 16. 6 ປີ ຮຽນຢູ່ຫ້ອງເລີລະ? ປີນີ້ກໍ ມ.7. ປາ ປີສຸດທ້າຍເນາະ. ໂດຍ. ສະແດງວ່າຮຽນຕັ້ງແຕ່ 3-4 ປີ. ໂດຍ. ກໍຄືນ້ອງເພິ່ນ ມ.6 ມ.7 ປີນີ້ປີສຸດທ້າຍແລ້ວ. ແລ້ວດຳນາກັນແລ້ວແຫຼະເນາະ. ດຳຫຼືວ່າຫວ່ານເອົາເຈົ້ານະ? ດຳເອົາ. ດຳເອົາເນາະ. ໂດຍ. ອັນນີ້ບໍ່ນາເຈົ້າບໍ່ນີ້ນະ? ບໍ່. ເອົ້າ ກໍຢ່າວ່ານາເຈົ້າໂລດອັນນີ້ນະ. ອັນນັ້ນກໍນ້ອງອີກ. ຜູ້ເລີເປັນເອື້ອຍ ເສື້ອເຫຼືອງ. ອັນນັ້ນເປັນ ນ້າສາວ. ອັນເຮືອນເພິ່ນຈົນແງນເບິ່ງ ຄັນຄືແບບສະໄໝແຕ່ກ່ອນນະ ສະໄໝແບບລຸ້ນອີ່ພໍ່ອີ່ແມ່ ແບບວ່າເຂົາເຈົ້າບໍ່ແອ່ນຜູ້ບ່າວແອ່ນຜູ້ສາວນີ້ ເອີ້ນເອົານີ້ ພໍແຮງເດ້ນີ້ ແງນຂຶ້ນເນາະ. ແຕ່ກີ້ຈະບໍ່ມີ ສະໄໝແບບບໍ່ມີເຕັກໂນໂລຢີເດ້ທຸກຄົນນະ ແບບວ່າສະໄໝຊ່ຳພໍ່ແມ່ຂອງຂ້ອຍຫັ້ນນະ ເຂົາເຈົ້າໄປລົມ ຫຼືວ່າໄປແອ່ນສາວໆນີ້ ເຂົາເຈົ້າກໍຂຶ້ນໄປເບິ່ງຢູ່ເຮືອນໄວ້ເນາະ ແລ້ວກໍເອີ້ນ. ແຕ່ນີ້ຜູ້ໃດຜູ້ ແລ້ວກໍຄືແບບວ່າ ຖ້າຜູ້ໃດແບບ ອັນນ່າ ພໍຜູ້ສາວດຸໆແດ່ ກໍຄືວ່າຈົບເລີຍ ລູກສາວລາວບໍ່ມີໃຜໄດ້ອະ ຄືເຮືອນສູງຂະໜາດນີ້ເນາະ. ຄັນວ່າຜູ້ໃດຫ່ວງລູກສາວນີ້ແລ້ວ ຜູ້ບ່າວນີ້ ຄືສະໄໝກ່ອນມັນບໍ່ມີຄືປັດຈຸບັນເດ້. ປັດຈຸບັນໃຄແນ່ເຕັກໂນໂລຢີເນາະ ຫຼິ້ນໂທລະສັບ ແຊັດຄຸຍນຳ ມີເວລາວ່າງກະນັດພົບກັນ. ກໍຄືສະໄໝກ່ອນມັນບໍ່ມີ ອາໄສມາຫາຢູ່ບ້ານເນາະ ສະໄໝຊ່ຳພໍ່ຊ່ຳແມ່ເນາະ. ກໍຄືປັດຈຸບັນມັນກໍງ່າຍ ເນື່ອງຈາກວ່າຄວາມຈະເລີນ ຄວາມພັດທະນາເຂົ້າມາເຖິງບ້ານເຮົາກໍສັນຍານດີເນາະ. ໂດຍ. ເຄືອຂ່າຍກໍຕິດໝູ່ບ້ານໂລດ ສ່ຳຊິຫຼິ້ນບາດນີ້ ແຖວນັ້ນແຫຼະ ແຖວເທິງນີ້ຍາກແລ້ວສັນຍານນີ້ ເຂົ້າໄປພຸ້ນ ແຖວນັ້ນກໍບໍ່ຢາກມີອີກເດ້ທຸກຄົນເດ້. ມາ ແຕ່ວ່າແຖວນາປອດນີ້ຍັງດີເດ້ສັນຍານ. ມື້ນີ້ເຮົາກໍພໍດີມາພໍ້ຫົວໜ້າເພິ່ນແລ້ວນີ້ ເດີນທາງມາ ໃຫ້ສຳພາດເພິ່ນເບິ່ງແດ່ ເພິ່ນຊ່ອງເຈົ້າເບິ່ງຄົນງາມໆແດ່. ອ້າວ ນ້ອງແອນ ຂ້ອຍກໍຖາມລາວຢູ່ເດ້ນີ້. ໄອ້ມາ ມື້ນີ້ກິນເຂົ້າກິນນ້ຳແລ້ວບໍ່ລະ? ກິນແລ້ວ. ໄດ້ພີ່ເລີກິນນະ? ຕຳກຸ້ງໃສ່ເຂົ້າປຸ້ນກັບຕົ້ມໄຂ່. ບ່າວຍາໂສບໍ່ຊື້ມາໃຫ້ນະ? ໂດຍ. ລາວເຫັນເຈົ້າຢູ່ໃສ ຄືຕາດີແທ້? ເຫັນຕອນບຸນລົງຢູ່ບ້ານ. ຕາລາວເຖິງອີ່ຫຼີເນາະ ເລິກອີ່ຫຼີ. ໄປໃສກະເພິ່ນຮູ້ຈັກເບິດທຸກຄົນເອີຍ. ຖ້າຜູ້ໃດຢາກມາຫຼິ້ນນີ້ ບໍ່ຕ້ອງມາຫາຂ້ອຍເດີ ມາຫາເພິ່ນໂລດ ເພິ່ນພາໄປ. ຂ້ອຍກໍຍັງບໍ່ຮູ້ ຂ້ອຍແບບບໍ່ຄ່ອຍໄດ້ມານາປອດເຂດນີ້ນະ ດົນໆມາເທື່ອໜຶ່ງ. ຕອນນ້ອຍໆກໍມີແຕ່ຄົນຢາກອຸ້ມຈັ່ງຊີ້ແຫຼະ. ແມ່ນບໍ່? ເວົ້າຕະຫຼົກ. ມື້ນີ້ເຮົາກໍມາຫຼິ້ນນຳນ້ອງແອນ. ອ້າວ ທຸກຄົນ ອັນນີ້ກໍຄືບັນຍາກາດບ້ານນາປອດເດີທຸກຄົນເດີ. ເຮົາມາຫຼິ້ນມາແອ່ນນຳນ້ອງແອນເນາະ. ໂດຍ. ສາວ ມ.6 ເອີຍ ມ.7 ປີສຸດທ້າຍ ປີໜ້າກໍເປັນສາວຄູ ເອີຍ ໄປຮືເນາະ ໄປຮຽນຄູແລ້ວ. ຄວາມຝັນຈະເປັນຫຍັງລະ? ຈະເປັນຫຍັງລະ? ທະຫານ. ເປັນທະຫານ. ໂດຍ. ໂອ້ ຈະເປັນຍິງປືນ. ຝຶກເອົາ. ຝຶກເອົາເນາະ. ໂດຍ. ໂອ້ ເຈົ້າບໍ່ຢ້ານບໍ່ລະ? ເປັນທະຫານຍິງປືນໃຫຍ່ໄດ໋. ຢ້ານຢູ່ ແຕ່ວ່າ ເປັນໄດ້ ມັກ ເອົາ ໂດຍ ມັກ ມັກເນາະ. ມັກແບບໃດ? ຄືວ່າຢາກເປັນທະຫານ ມັກແບບມັນຊິຮ້າຍໆ ວ່າຊັ້ນ ເສື້ອຜ້າມັນລາຍໆ ແລ້ວມັກ ແມ່ນບໍ່? ຫຼືວ່າແນວໃດ? ບາງຄົນນີ້ກໍເປັນທະຫານນີ້ກໍບໍ່ຢາກເປັນນະ ແຕ່ເຈົ້າບໍ່ຢາກເປັນທະຫານ. ຄືອ້າຍນີ້ ອ້າຍບໍ່ຢາກເປັນທະຫານ ຂີ້ຄ້ານໄປກ່ຽວເຂົ້າ. ດຽວຂ້ອຍກໍບອກວ່າ ຊ່ວງດຳນາກໍດຳນາ ຊ່ວງກ່ຽວເຂົ້າກໍກ່ຽວເຂົ້າ ຂ້ອຍບໍ່ຢາກເປັນທະຫານ. ຄັນແນວອື່ນໄຄແນ່. ເຈົ້າບັດຢາກເປັນທະຫານເນາະ? ໂດຍ. ໄດ້ເປັນຢູ່ດອກທະຫານ ຄັນແນວອື່ນບໍ່ແນ່ ຈະໄດ້ເປັນແທ້ໆ ຂ້ອຍວ່າ 1 ໃນ 100 ເປີເຊັນນະ ໄດ້ເປັນທະຫານ. ຄັນແນວອື່ນນະ ຂ້ອຍບໍ່ກ້າພະນັນ. ຈະເປັນທະຫານເດີ ນີ້ລະວ່າຄວາມຝັນລາວ ຈົບ ມ.7 ຮຽນທະຫານບາດນີ້ເນາະ. ຄັນວ່າຄູກໍບໍ່ໄປອີກ ບໍ່ມັກທາງນີ້ ບໍ່ມັກທາງນີ້ເນາະ ທະຫານຢ່າງດຽວ ຈະໄດ້ມີປືນເນາະ. ເປັນ ໂອ້ ສາວທະຫານນີ້ ແຖວບ້ານເຮົານີ້ມີບໍ່? ມີບໍ່? ຜູ້ສາວທະຫານນີ້ມີບໍ່? ບໍ່ຮູ້ ຍັງບໍ່ຮູ້ເນາະ. ໂດຍ ກໍໄດ້ ຢ້ານວ່າໝູ່ເຈົ້າກໍເປັນທະຫານແຫຼະ ເຈົ້າຈຶ່ງຢາກເປັນຫັ້ນນະ. ບໍ່ ຫຼືວ່າອີ່ພໍ່ຈະເປັນທະຫານບໍ່ລະ? ບໍ່. ແຕ່ວ່າລູກສາວນີ້ອອກແບບແວກໆກວ່າໝູ່ ແບບບໍ່ຄືໝູ່ເນາະ. ໂດຍ ເປັນທະຫານ. ໃຊ້ໂທລະສັບນະ ວ່າໂທລະສັບຫຼິ້ນບໍ່ໄດ້ ເປັນແນວໃດຄືວ່າຫຼິ້ນບໍ່ໄດ້? ຫຼິ້ນໄດ້ ແຕ່ວ່າມັນແຕກຊື່ ໆ. ມັນແຕກຊື່ໆນະ. ປາດໂທ້ ໂດຍ ພໍໆກັນກັບອ້າຍແຫຼະ. ຜູ້ໃດໃຈດີຊື້ໂທລະສັບໃຫ້ນ້ອງເພິ່ນແດ່ເດີ. ຖ່າຍຮູບຍັງໄດ້ລະຫວານ້ອງ? ຖ່າຍໄດ້ເນາະ. ໂດຍ. ຖ່າຍໄດ້ ຖ່າຍໄດ້ ຈໍມັນແຕກເນາະ. ແມ່ນ ປ່ຽນເນາະ ບໍ່ຕ້ອງປ່ຽນນອກຈໍ. ສ່ວນຫຼາຍຜູ້ສາວນີ້ກໍຈະໃຊ້ແອັບເປິ້ນ ແຕ່ວ່ານ້ອງແອນໃຊ້ແອນດຣອຍ. ແອນດຣອຍນີ້ ແອນດຣອຍກໍບໍ່ແຮງເນາະ ດຽວນີ້ລາຄາມັນແພງ. ໂດຍ ກໍຄືອ້າຍກໍຍັງໃຊ້ແອນດຣອຍຢູ່ ເບິ່ງໂທລະສັບອ້າຍກໍໄດ້ ໝຸ່ນເບິດທຸກຄົນ. ອັນນີ້ແບບວ່າຈົນບໍ່ຢາກເຫັນນະນີ້ ຈໍນີ້ຈັກມື້ໃດມັນຊິຫຼຸເລີຍ ຂ້ອຍກໍໄດ້ເຫັນນີ້ທຸກຄົນ. ບາງຄົນວ່າໂທລະສັບຂ້ອຍຫຼູຫຼາຫຼູຫຼາຢູ່ນີ້ ມື້ໃດຈໍມັນຊິຫຼຸດ. ອັນນີ້ນ້ອງແອນວ່າ ອັນນັ້ນ ອ້າຍຢາໂຊວ່າຖ່າຍໂທລະສັບນ້ອງແອນແດ່ ຂ້ອຍຖ່າຍໂທລະສັບຂ້ອຍກ່ອນບາດນີ້. ຖ່າຍແດ່. ຂອບອົກຂອບໃຈເດີຫຼ້າເດີ. ໂດຍ ໂດຍ ດຽວມື້ໜ້າມາຫຼິ້ນນຳໄດ້ບໍ່? ຍາມກ່ຽວເຂົ້າຫັ້ນນະ. ໄດ້ ມາກ່ຽວເຂົ້າຊ່ອຍໂລດເນາະນ້ອງແອນ. ໂດຍ ໂອ້ຍ ໄດ້ຢູ່ແລ້ວ ຂ້ອຍນະມັກອັນແນວໜັກໆນະ ໄມ້ຂ້ອຍ. ເອົາ ທຸກຄົນ ມື້ໜ້າພໍ້ກັນໃໝ່ທຸກຄົນ. ຫຍັງກໍ ຂອບໃຈ ຂອບໃຈ. ສະບາຍດີແຫຼະ. ສະບາຍດີ. ຕອນນີ້ນ້ອງລິນດາທຳຄວາມສະອາດບ້ານແລ້ວເດີ ກວາດ. ແຕ່ວ່າຂ້ອຍບໍ່ເຮັດເລີຍ. ແມ່ນ ນ້ອງເພິ່ນກວາດໃບໄມ້ ໄມ້ນັ້ນກະຈັດລະບຽບແດ່ເດີ ຕາຫຼັງເຮືອນ. ກອງງາມໆແດ່ ກອງງາມແລ້ວແຕ່ໝູ່ດຸດຄືເກົ່າເນາະ ກອງແລ້ວໝູກໍດຸດລົງ. ແລະນີ້ ນ້ອງລິນດາກວາດສະຖານເຮືອນ ຫຼືວ່າເດີ່ນເຮືອນ. ຄັນຖົມສູງໆນີ້ກະສະອາດຢູ່ເນາະ ແຕ່ນີ້ມັນພື້ນທີ່ຕ່ຳ ມັນກໍເລີຍ ນ້ຳມັນໄຫຼມາຈາກທາງອື່ນ ມັນກໍມາອັ່ງຢູ່ພີ້. ໂອ້ຍ ມາເຫັນຢູ່ສານາ ສະບາຍ.